ນີ້ລະຄັບທຸກຄົນເອີຍ ທີ່ຜົມຢູ່ໄທນະ ຜົມຫາເງິນເຮັດບ້ານນີ້ລະຄັບ ເພື່ອຈະເມືອຢູ່ກໍວ່າໄດ້. ຜົມຈະລົງເຮືອນຕາງແຫຼະ ຫຼືວ່າລົງຢູ່ເຮືອນຜູ້ດຽວນີ້ລະຄັບ. ຜົມກັບແຟນຈະລົງຕາງນີ້ລະຄັບ ປີຊິມານີ້ແຫຼະ ຜົມວ່າຊິລົງແຫຼະ ເພາະວ່າຜົມກໍເມື່ອຍແລ້ວເນາະຄັບ ຫາເງິນ. ຜົມຢູ່ໄທມາກໍຫຼາຍເດືອນຫຼາຍປີແລ້ວເດີຄັບ. ຈັ່ງໃດກໍໃຫ້ທຸກຄົນເປັນກຳລັງໃຈໃຫ້ຜົມແດ່ເດີຄັບ. ນີ້ລະສິ່ງທີ່ຂ້ອຍຫາເງິນມາກັບແຟນ ຫຼືວ່າຕັ້ງໃຈຫາເງິນມາຫຼາຍປີຫຼາຍເດືອນ. ເວົ້າງ່າຍໆ ຄືຜົມນີ້ຢູ່ໄທມາກໍຫຼາຍປີແລ້ວເດ້ ແຕ່ເພື່ອຜົມຊິໄດ້ແຕ່ລະຢ່າງ ເພື່ອຊິມີຫຍັງແຕ່ລະຢ່າງ ຊີວິດຜົມນັ້ນບໍ່ງ່າຍເລີຍ ສູ້ແຮງ. ຜົມຕ້ອງກິນທະນຸຖະໜອມ ເພື່ອຈະໄດ້ເງິນສົ່ງໃຫ້ຄອບຄົວສອງກ້ຳສອງຝ້າຍເນາະຄັບ ແລ້ວກໍສົ່ງໃຫ້ແມ່ຍາຍແດ່ ເບິ່ງໃຫ້ ສົ່ງໃຫ້ລູກແດ່ ແຕ່ລະເດືອນແໝ ແລ້ວກໍຍັງເຮັດໃນສິ່ງຂອງຕົວເອງຢາກໄດ້ ເປັນຄືໃນພາບນັ້ນແຫຼະຄັບ. ແລ້ວກໍຊື້ອີ່ຫຍັງໄວ້ແດ່ ສົມບັດໄວ້ແດ່ ຫຼາຍຢ່າງ. ຜົມກໍເປັນຄົນທີ່ວ່າມັກຫຼິ້ນເຄື່ອງສຽງຢູ່ແລ້ວ ຜົມກໍຊື້ເຄື່ອງສຽງແດ່ ຊື້ຫຼາຍໆຢ່າງ. ຖ້າຜົມບໍ່ຊື້ນັ້ນຊື້ນີ້ນີ້ ຜົມມີເງິນເກັບຫຼາຍແລ້ວ ແຕ່ວ່າຜົມກໍໃຊ້ຈ່າຍເອງແດ່. ຜົມເຊື່ອວ່າທຸກຄົນໄປໄທມານີ້ ຫຼືວ່າມາເຮັດງານຢູ່ໄທນີ້ ທຸກຄົນກໍມີພາລະເບິດນັ້ນແຫຼະ ຕ່າງແຕ່ວ່າເຮົາບໍ່ຮູ້ກັນຊື່ໆ ວ່າເຮົາຕ້ອງໃຊ້ອີ່ຫຍັງຫຼາຍຢ່າງ. ບາງຄົນກໍວ່າ ເອີຍ ເຫັນເງິນຫຼາຍແຕ່ລະເດືອນນະ ອັນທີ່ຈິງນະ ມັນກໍໄດ້ຜູ້ແຕ່ເດືອນນະ ຄືຜົມເດືອນນີ້ນະ ຜົມໄດ້ຫຼາຍຢູ່ 20,000 ກວ່າ 28,000 29,000 ພຸ້ນແຫຼະ ແຕ່ຜົມກໍມີພາລະໂອນເມືອບ້ານອີກ ກໍເບິດຄືເກົ່າ. ຫຼາຍໆຄົນກໍບໍ່ຮູ້ກັນເນາະຄັບ ເລື່ອງເງິນນະ ຖ້າເຮົາຕັ້ງໃຈຫາ ຕັ້ງໃຈເກັບນະ ມັນກໍໄດ້ຢູ່ຄັບ ເພາະວ່າເຮົາ ເວົ້າງ່າຍໆ ຄືບໍ່ຂີ້ຄ້ານ ບໍ່ຂີ້ກຽດງານ ເຮົາຂະຫຍັນ ຢູ່ໃສມັນກໍໄດ້ເງິນນະ ຂໍແຄ່ວ່າຕັ້ງໃຈກໍພໍແຫຼະ. ເອົາ ຜູ້ໃດທີ່ວ່າຍັງບໍ່ທັນຄິດໄດ້ອີ່ຫຍັງໄດ້